ກອງກາຍະສິນແຫ່ງຊາດໄດ້ມີການຈັດການສະແດງກາຍະສິນ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງກອງກາຍະສິນແຫ່ງຊາດຄົບຮອບ 60 ປີ 20 ມິຖຸນາ 2026. ໂດຍກອງກາຍະສິນນີ້ໄດ້ມີການປະກອບສ່ວນຢ່າງຕັ້ງໜ້າເຂົ້າໃນການປູກຝັງວັດທະນະທຳທີ່ມີລັກສະນະຊາດ, ລັກສະນະກ້າວໜ້າ ແລະ ມະຫາຊົນ. ການສະເຫຼີມສະຫຼອງວັນສ້າງຕັ້ງກອງກາຍະສິນແຫ່ງຊາດຄົບຮອບ 60 ປີ ໃຫ້ກຽດກ່າວໄຂພິທີສະແດງກາຍະສິນ ເພື່ອສະເຫຼີມສະຫຼອງວັນສ້າງຕັ້ງກອງກາຍະສິນແຫ່ງຊາດຄົບຮອບ 60 ປີ ໂດຍທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີທ່ານ ວັນສີ ຂົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ອະດີດການນຳພັກລັດ, ບັນດາທ່ານຜູ້ຕາງໜ້າຈາກທູຕານຸທູດ, ບັນດາທ່ານພັນລະຍາການນຳ, ພະນັກງານອາວຸໂສບຳນານ, ອະດີດນັກສະແດງກອງກາຍະສິນແຫ່ງຊາດ, ຕະຫຼອດຮອດພະນັກງານ, ຄູຝຶກເຂົ້າຮ່ວມ. ນາງ ວອນວິໄລ ລັດຖະຟາດສະຫວ່າງ ຜູ້ອຳນວຍການກອງກາຍະສິນແຫ່ງຊາດ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ກ່າວວ່າ, ການກຳເນີດເກີດຂຶ້ນຂອງກອງກາຍະສິນສູນກາງ ເປັນຂີດໝາຍໜຶ່ງທີ່ບົ່ງບອກເຖິງແນວທາງການເມືອງອັນສະຫຼາດສ່ອງໃສຂອງພັກປະຊາຊົນລາວໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ ແລະ ສູນກາງແນວລາວຮັກຊາດ. ກອງກາຍະສິນໄດ້ປະກອບສ່ວນຢ່າງຕັ້ງໜ້າໃນການປູກຝັງວັດທະນະທຳທີ່ມີລັກສະນະຊາດ, ລັກສະນະກ້າວໜ້າ ແລະ ມະຫາຊົນ, ເປັນພາຫະນະທີ່ຕີເຂົ້າທາງດ້ານແນວຄິດຈິດໃຈຂອງຄົນ ໃຫ້ມີຄວາມຮັກເຊື້ອແພງຊາດ, ມີຄວາມເອກອ້າງທະນົງໃຈ ໃນຄວາມເປັນວົງສາຄະນະຍາດແຫ່ງຊາດລາວຂອງປະຊາຊົນລາວບັນດາເຜົ່າ, ມີຄວາມຮັກແພງກັນ, ສາມັກຄີຊ່ວຍເຫຼືອກັນ, ພ້ອມກັນສ້າງສາພັດທະນາປະເທດຊາດໃຫ້ຮັ່ງມີເຂັ້ມແຂງ, ພ້ອມກັນສ້າງຢູ່ທຳກິນໃຫ້ອີ່ມໜຳສຳລານ ໃນຄວາມສະຫງົບສຸກຮົ່ມເຢັນ. ນັກກາຍະສິນທຸກຮຸ່ນໄດ້ພິສູດຕົນເອງໃນຖານະນັກຮົບວັດທະນະທຳທີ່ພິລະອາດຫານ, ມີຄວາມຄິດປະດິດສ້າງທີ່ລ້ຳເລີດ, ມີຜົນງານທີ່ຫຼວງຫຼາຍ ແລະ ດີເດັ່ນ, ເປັນທີ່ຍອມຮັບຂອງປະຊາຊົນໃນຊາດ ແລະ ໃນສາກົນ. ມາຮອດປັດຈຸບັນນີ້ເນາະ ກະ 60 ປີ ກະຄືຫົກທົດສະວັດເນາະ ກະຖືວ່າຜົນງານຂອງກອງກາຍະສິນແຫ່ງຊາດຂອງພວກເຮົາກະມີຫຼາກຫຼາຍ ພົ້ນເດັ່ນທີ່ສຸດເນາະ ນັບຕັ້ງແຕ່ໄລຍະຕໍ່ສູ້ກູ້ຊາດ ຈົນມາຮອດປັດຈຸບັນ ກະຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພວກເຮົາກະສາມາດມີຜົນງານອັນເດັ່ນ ເປັນຕົ້ນແມ່ນພວກເຮົາກະມີໄດ້ຮັບຫຼຽນໄຊອິດສະຫຼະຊັ້ນໜຶ່ງ ຊັ້ນສອງ ຫຼຽນໄຊແຮງງານຊັ້ນໜຶ່ງ ຊັ້ນສອງ ແລະ ກະໃບຫຼຽນກາ ແລະ ກະໃບຍ້ອງຍໍຈຳນວນຫຼວງຫຼາຍເນາະ ແລະ ມາຮອດນະປັດຈຸບັນນີ້ ກະຄືວ່າໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດນີ້ ກະແມ່ນສະແດງຮັບໃຊ້ມວນຊົນ ສະແດງຮັບໃຊ້ຢູ່ແຕ່ລະເຂດແຂວງ ກະຖືໄດ້ວ່າໄດ້ຮັບຄວາມນິຍົມຊົມຊອບຈາກທ່ານຜູ້ຊົມຢ່າງຫຼວງຫຼາຍ. ເຈົ້າ ເຈົ້າ ພວກເຮົາກະກຽມ ກະຖືວ່າກະກຽມມາຕັ້ງແຕ່ຕົ້ນປີພຸ້ນແຫຼະເນາະ ກະທຸກອັນ ແຕ່ກະພວກເຮົາກະໄດ້ເລີ່ມສະແດງມາແຕ່ວັນທີ 18 19 ແລະ ກະມື້ນີ້ພວກເຮົາກະສະຫຼອງໃຫຍ່ ກະຄືວັນທີ 20 ຄົບຮອບ 60 ປີນີ້ ກະມີລາຍການ 12 ລາຍການດ້ວຍກັນເຈົ້າ. ຝາກຫາມວນຊົນທຸກທ່ານເນາະ ກະຊ່ວຍສະໜັບສະໜູນລູກຫຼານກາຍະສິນຂອງພວກເຮົາ ຊ່ວຍມາເບິ່ງ ມາເຊຍ ແລະ ກະມາໃຫ້ກຳລັງໃຈເນາະ. ອັນນີ້ກະແມ່ນອ້ອມອົກອ້ອມໃຈຂອງບັນດາທ່ານ ກະຄືຄວາມດີໃຈຂອງພວກເຮົາເຈົ້າ. 60 ປີແຫ່ງການເດີນທາງຂອງກອງກາຍະສິນແຫ່ງຊາດ ແມ່ນເສັ້ນທາງແຫ່ງຄວາມລະອິດລະອ້ຽວ ແລະ ທໍລະຫົດອົດທົນ, ມີນ້ຳໃຈເສຍສະຫຼະອັນສູງສົ່ງ ແລະ ເຕັມໄປດ້ວຍຜົນງານອັນຍິ່ງໃຫຍ່. ຈາກຈຸດເລີ່ມຕົ້ນ ພາຍໃຕ້ເປວໄຟສົງຄາມຕໍ່ສູ້ກູ້ຊາດ ຢູ່ເຂດທີ່ໝັ້ນປະຕິວັດເມືອງວຽງໄຊ ແຂວງຫົວພັນ ໃນປີ 1966, ກອງກາຍະສິນແຫ່ງຊາດໄດ້ກຳເນີດເກີດຂຶ້ນຈາກຄວາມຮັກຊາດ, ຄວາມມຸ່ງໝັ້ນທີ່ຈະໃຊ້ສິລະປະເປັນອາວຸດທາງດ້ານແນວຄິດ, ເປັນຂວັນ ແລະ ກຳລັງໃຈໃຫ້ແກ່ນັກຮົບ ແລະ ປະຊາຊົນລາວໃນໄລຍະຕໍ່ສູ້ກູ້ຊາດ. ຜ່ານການປ່ຽນແປງຂອງຍຸກສະໄໝ, ກອງກາຍະສິນແຫ່ງຊາດບໍ່ເຄີຍຢຸດຢັ້ງທີ່ຈະພັດທະນາຕົນເອງ ຈາກການສະແດງແບບຮຽບງ່າຍຢູ່ກາງແຈ້ງ ຫຼື ໃນຖ້ຳ ມາຮ່ວມກັນບາກບັ່ນຍົກລະດັບສູ່ຄວາມເປັນສາກົນ. ນັກສະແດງໄດ້ນຳເອົາທຸງຊາດລາວ, ວັດທະນະທຳລາວ ໄປໂບກສະບັດ ແລະ ສ້າງຄວາມປະທັບໃຈຢູ່ໃນເວທີລະດັບພາກພື້ນ ແລະ ສາກົນຫຼາຍສິບປະເທດ, ໄດ້ຮັບລາງວັນອັນມີກຽດ ແລະ ຄຳຍ້ອງຍໍຊົມເຊີຍຢ່າງຫຼວງຫຼາຍ, ສ້າງຊື່ສຽງ ແລະ ຄວາມພາກພູມໃຈໃຫ້ແກ່ປະເທດຊາດຢ່າງສະຫງ່າງາມ. ຜົນງານອັນຍິ່ງໃຫຍ່ທັງໝົດນີ້ຈະເກີດຂຶ້ນບໍ່ໄດ້ເລີຍ ຖ້າປາສະຈາກຢາດເຫື່ອແຮງກາຍ, ແຮງໃຈ, ຄວາມມຸ່ງໝັ້ນ ແລະ ຄວາມເສຍສະຫຼະຢ່າງສູງສົ່ງຂອງບັນດາທ່ານອະດີດການນຳ, ພະນັກງານອາວຸໂສບຳນານ ແລະ ອະດີດນັກສະແດງທຸກຮຸ່ນ. ບັນດາທ່ານຄືຜູ້ຖາກຖາງເສັ້ນທາງ, ຄື ຄືຜູ້ວາງຮາກຖານອັນແໜ້ນແກ່ນ ແລະ ສົ່ງຕໍ່ຈິດວິນຍານກາຍະສິນລາວໃຫ້ແກ່ຮຸ່ນສືບທອດຂອງພວກເຮົາ.